ທຸກຄົນ, ຂ້ອຍໄດ້ຂັບລົດຈັກພາລູກສາວເຂົາໄປທ່ຽວເກືອບຈະທຸກແຂວງຂອງຫວຽດນາມມາແລ້ວ ແລະ ທຣິບແບບນີ້ຈະເກີດຂຶ້ນບໍ່ໄດ້ເລີຍ ຖ້າເຮົາບໍ່ມີອຸປະກອນເດີນທາງດີໆ. ຂອບໃຈ ມິດໄຊ ໄລເດີ ຄູ່ຫູສາຍທົວຣິງ ທີ່ຊັບພອດອຸປະກອນເດີນທາງ, ເຮັດໃຫ້ຕະຫຼອດທຣິບຂອງເຮົາມີອຸປະກອນພ້ອມໃຊ້ງານຕະຫຼອດ. ບອກເລີຍວ່າໄດ້ໃຊ້ທຸກຢ່າງເລີຍ, ມີແລ້ວຊີວິດດີຂຶ້ນ 100% ແລະ ລົດທີ່ຈະພາເຮົາໄປໄດ້ທຸກເສັ້ນທາງກໍຕ້ອງໄດ້ຮັບການດູແລຢ່າງດີທີ່ສຸດ. ຂອບໃຈ ມິດໄຊ ມໍເຕີ ທີ່ດູແລເລື່ອງອາໄຫຼ່, ການບຳລຸງຮັກສາ, ເຮັດໃຫ້ລົດຄັນນີ້ບໍ່ມີບັນຫາ, ພ້ອມໃຊ້ງານຕະຫຼອດທຣິບ ແລະ ການເດີນທາງໄກແບບນີ້ ເຄື່ອງຈັກກໍຕ້ອງໄດ້ຮັບການດູແລເປັນພິເສດ ເພາະເຮົາຕ້ອງໃຊ້ຄວາມໄວ, ໃຊ້ຮອບສູງໆ, ຂັບແຊ່ດົນໆ, ລາກຍາວຕະຫຼອດທາງ. ນ້ຳມັນເຄື່ອງເລີຍເປັນສິ່ງທີ່ໂຄດຈຳເປັນ. ເຮົາໝັ້ນໃຈເລືອກໃຊ້ນ້ຳມັນເຄື່ອງສັງເຄາະແທ້ 100% ທີ່ທົນຄວາມຮ້ອນໄດ້ສູງ, ເໝາະກັບການໃຊ້ງານຮອບສູງ. ເຮົາໝັ້ນໃຈເລືອກໃຊ້ນ້ຳມັນເຄື່ອງຄາສຕໍສັງເຄາະແທ້ 100% ຊ່ວຍໃຫ້ມີອັດຕາເລັ່ງທີ່ເໜືອກວ່າ, ເຄື່ອງຈັກໄຫຼລື່ນ, ປະຢັດນ້ຳມັນ, ເຮັດໃຫ້ການຂັບຂີ່ນຸ້ມນວນ, ປົກປ້ອງເຄື່ອງຈັກໃຫ້ພ້ອມລຸຍໄປກັບເຮົາທຸກທຣິບ. ຂອບໃຈທຸກຄົນທີ່ຊັບພອດຊ່ອງນ້ອຍໆຂອງເຮົາ ແລະ ໃນຕົ້ນເດືອນກຸມພາ ປີ 2026 ນີ້ ພວກເຮົາມີແຜນຈະໄປທ່ຽວເມືອງເຫວ ເປັນເມືອງເກົ່າຂອງຫວຽດນາມ ແລະ ເຮົາຈະມາອັບເດດແຫຼ່ງທ່ອງທ່ຽວໃໝ່ຂອງເມືອງເຫວໃຫ້ທຸກຄົນເບິ່ງໄປພ້ອມກັນ. ແລະ ຫຼັງຈາກກຸດຈີນ, ແພນຕໍ່ໄປຂອງພວກເຮົາກໍຄືການຂຶ້ນໄປທາງພາກເໜືອຂອງຫວຽດນາມ ເພື່ອໄປທ່ຽວໃຫ້ຄົບທຸກແຂວງຂອງຫວຽດນາມ ໂດຍການຂີ່ລົດຈັກໄປກັນແຄ່ສອງຄົນ. ຊີວິດໄວລຸ້ນເດ້ສະ ໃຊ້ໃຫ້ມັນຄຸ້ມຊະເນາະທຸກຄົນ, ເພາະການໄດ້ອອກໄປທ່ຽວ ໄດ້ຫາປະສົບການແບບນີ້ໃນອາຍຸຫຼັກ 20 ເຮົາອາດບໍ່ມີໂອກາດໄດ້ເຮັດມັນອີກແລ້ວ. ເມື່ອກ່ອນເຮົາກໍເຄີຍຄິດວ່າຈະໃຊ້ຊີວິດແບບຄົນທົ່ວໄປ, ມີງານທີ່ໝັ້ນຄົງ, ມີລາຍໄດ້ເດືອນລະ 5 ຫາ 10 ລ້ານ, ເກັບເງິນ, ແຕ່ງງານ ແລ້ວກໍມີລູກ, ນອນເບິ່ງວິວ, ເບິ່ງທຳມະຊາດຜ່ານໜ້າຈໍມືຖື, ເບິ່ງຄົນອື່ນແຊປະສົບການການໃຊ້ຊີວິດຜ່ານໂລກໂຊຊຽວ. ແຕ່ຄິດໄປຄິດມາ ເຮົາກໍເກີດມາແຕ່ຄັ້ງດຽວ, ເກີດຊາດໜ້າຈັກຊິໄດ້ເກີດເປັນຄົນບຸ ແລະ ມື້ນີ້ຍັງມີແຮງ ແລະ ຍັງພໍມີເງິນແດ່, ເປັນຫຍັງເຮົາບໍ່ລອງອອກໄປໃຊ້ຊີວິດເບິ່ງຈັກເທື່ອ? ຈັ່ງໃດກໍຝາກທຸກຄົນຕິດຕາມເປັນກຳລັງໃຈໃຫ້ຊ່ອງນ້ອຍໆຂອງພວກເຮົາແດ່ເດີ ແລະ ຂໍຂອບໃຈອີກເທື່ອເນາະ ສຳລັບຜູ້ໃຫຍ່ໃຈດີທີ່ໃຫ້ໂອກາດເຮົາໄດ້ມີທຣິບດີໆແບບນີ້.